ະມາຜ່າເຂົ້າຫົວສິ້ນເນາະ. ບໍ່ວ່າແອວນ້ອຍແອວໃຫຍ່ ແມ່ໜູຈະເຂົ້າສູດດຽວກັນເລີຍເດີທຸກຄົນເດີ. ອັນນີ້ຈະເປັນຫົວສິ້ນ 1 ນິ້ວເນາະ ໂຕນີ້ຄວາມໃຫຍ່ຄວາມຫຍັງຂອງມັນ 1 ນິ້ວທຸກຄົນ. ແລ້ວກໍແມ່ໜູຈະໃຊ້ແຕ່ລຸ້ນນີ້ເນາະ ຫົວແຂງ ກໍພ້ອມສົ່ງເດີ. ບາງຄົນກໍເອົາໄປເທື່ອລະ 10 ກໍມີເນາະ. ສຳລັບຫົວແຂງບໍ່ໄດ້ໂພສ ແຕ່ວ່າລູກຄ້າຂາປະຈຳ. ໂຕນີ້ຈະເປັນແປດເສັ້ນທຸກຄົນ. ຖ້າວ່າຜູ້ໃດຈະເອົາຫົວພັບກໍເອົາເກົ້າເສັ້ນເດີ ຫຼືວ່າຜູ້ໃດທີ່ເອົາຫົວແຂງໃຫຍ່ເນາະ 3 ນິ້ວ ກໍໂຕນີ້ໃຫ້ຕັດເກົ້າເສັ້ນ ຖ້າວ່າເປັນໂຕແຊັກເນາະ. ແຕ່ຖ້າວ່າເປັນຫົວພັບກໍໃຫ້ເອົາຢູ່ທີ່ 10 ເສັ້ນເນາະ. ມາ ຈະມາຜ່າເຂົ້າຫົວແອວ 26 ແອວເທົ່າໃດກໍຢ່າເນາະ ເຮົາຈະໃຊ້ສູດນີ້ເລີຍ. ດຽວແມ່ໜູຈະໃຫ້ເບິ່ງກະດູກໂຕນີ້ກ່ອນເນາະ ເພາະວ່າມັນຈະສຳຄັນແຮງທຸກຄົນ. ກະດູກໂຕນີ້ເນາະ ກັບເກັດໃຫຍ່ ນີ້ ໂຕນີ້ຈະເປັນບ່ອນໃສ່ຂໍ້ໃນໄດ໋ທຸກຄົນ ບ່ອນໃສ່ຂໍ້ໃນໄດ໋ ເພາະວ່າເຮົາຈະພັບໄປແນວນີ້ເນາະ ນຸ່ງຂວາໄປຊ້າຍ. ແລ້ວໂຕນີ້ຈະສຳຄັນແຮງເດີ ຖ້າວ່າກະດູກໂຕນີ້ເນາະ ໃນກໍລະນີສິ້ນຕໍ່ຕີນສອງຂ້າງບໍ ຫຼືວ່າສິ້ນສອງດູກເນາະ ບາງເທື່ອກະດູກຂອງມັນ ມັນອາດຈະມາຢູ່ນີ້ເນາະ. ຖ້າວ່າກະດູກໂຕນີ້ມາຢູ່ນີ້ເດີ ໃຫ້ຍ້າຍ ໃຫ້ເອົາຫົວສິ້ນເນາະ ມາແປະຢູ່ພະກະດູກທາງເທິງເດີທຸກຄົນເດີ ທາງເທິງເນາະ. ແຕ່ວ່າໂຕນີ້ມັນໄດ້ທີ່ແລ້ວ ມັນບໍ່ເຖິງດອກເນາະ ມັນຢູ່ພີ້ ມັນໄກຢູ່ ແມ່ໜູກໍຈະແປະລຸ່ມນີ້ເລີຍ. ເຂົ້າຫົວສູດນີ້ຈະເປັນເຂົ້າຫົວງ່າຍເດີ ງ່າຍທີ່ສຸດເລີຍນີ້. ໃນປຶ້ມກໍຈະມີບອກໃຫ້ເນາະ ແບບລະອຽດວ່າເຮັດແນວໃດ ໄປຕາມຂັ້ນຕອນໄດ້ເລີຍທຸກຄົນ ເຮັດໄປຕາມຂັ້ນຕອນແບບລະອຽດລະອຽດເນາະ ພ້ອມທັງຄຳອະທິບອກອະທິບາຍ. ສູດເຂົ້າຫົວສູດນີ້ເນາະ ອັບເດດລົງໃໝ່ທຸກຄົນ ເປັນສູດເຂົ້າຫົວທີ່ງ່າຍ ຄົນທີ່ແບບວ່າບໍ່ເຄີຍຮຽນມາກ່ອນເນາະ ຄົນທີ່ແບບບໍ່ເຄີຍຫຍິບມາກ່ອນນະນະ ກໍສາມາດແບບຫຍິບງ່າຍໄດ້ ແລ້ວກໍງາມໄດ້ ເປີເຊັນທີ່ຈະງາມກໍຄືຈະຫຼາຍແຮງ. ຄວາມໝາຍຂອງມັນກໍຄືແບບມັນສູດທີ່ແບບວ່າງ່າຍ ບໍ່ຊັບຊ້ອນເນາະ. ນີ້ ເຮົາຈະແປະແບບຊີ້ເລີຍຕາມປຶ້ມເນາະ ຜູ້ໃດທີ່ຢາກເປັນ ນີ້ ສູດນີ້ຈະງ່າຍ ເຮົາຈະຫຍິບໄປຈົນຮອບເດີ. ມາຮອດເກັດຂ້າງຂອງທຸກໆຜືນເນາະ ເກັດທີແລກ ເກັດທຳອິດ ໃຫ້ເວມາຫາເຮົາເດີ ເວມາຫາເຮົາ. ອັນນີ້ແມ່ໜູເວແລ້ວເນາະ ແລ້ວໃຫ້ເຮັດຫົວສິ້ນຍູ້ໆແດ່ຈັກໜ້ອຍທຸກຄົນ ບໍ່ຕ້ອງໃຫ້ມັນເຄັ່ງເກີນໄປເນາະ. ເອົາຫົວສິ້ນຍາດໆຈັກໜ້ອຍນະ. ເກັດກົ້ນໂຕທີໜຶ່ງເນາະ ເວມາຫາເຮົາເອງ ໃຫ້ເວເກັດເຂົ້າຫາອັນເສັ້ນຮ່ອງກາງກົ້ນ ເກັດກົ້ນເນາະ ນີ້ເກັດກົ້ນເກັດຫຼັງໂຕທີສອງ ເວອອກນອກ ຊຸກອອກນອກ. ນີ້ສຳຄັນເພາະໂຕນີ້ແຫຼະທຸກຄົນ ສຳຄັນເພາະສອງເກັດນີ້ແຫຼະ ສີ່ເກັດນີ້ແຫຼະ. ໃນບັດນີ້ເກັດຂ້າງເນາະ ໂຕທີສອງ ຊຸກອອກໄປນອກ ແລ້ວເຮັດຫົວສີຍານໆຈັກໜ້ອຍ ບໍ່ໃຫ້ເຄັ່ງເກີນໄປທຸກຄົນ ເຮັດຍານໆ. ຫຼັງຈາກນີ້ແລ້ວເຮົາກໍເຮັດປົກກະຕິ ການຫຍິບກໍຄືໃຫ້ເຕັງຂ້ອງຂີດຂອງເຮົາເນາະ ຂ້ອງໂຄ້ງຫົວຂອງເຮົາ ແລ້ວກໍໃຫ້ເລີ່ມກັນຈັກໜ້ອຍເນາະ ເຮົາກໍຕັດອອກ ຕັດອອກແລ້ວເຮົາກໍຈະມາເຈນໂຕນີ້. ການເຈນໂຕນີ້ເນາະ ນີ້ ໂຕນີ້ຈະເປັນເກັດໃຫຍ່ເກັດຂ້າງ ໂຕນີ້ເປັນເກັດໜ້າເນາະ ເຮົາຈະເລີ່ມເຈນຈາກໂຕນີ້ເຂົ້າໄປ ຈົ່ງໄວ້ປະມານ 6 ຂີດ ບໍ່ໃຫ້ຮອດນິ້ວເດີ ເພາະວ່າຫົວແຂງເຮົາມີແຕ່ນິ້ວໜຶ່ງເນາະ ໃຫ້ຈົ່ງໂຕນີ້ໄວ້ 6 ຂີດ. ຖ້າວ່າຈົ່ງໃຫຍ່ ມັນຈະເຮັດໃຫ້ຫົວສິ້ນໜາ ມັນຈະໄປຄ້ຳກັບບ່ອນເວລາເຮົາພັບລົງມາ. ຖ້າວ່າເຮົາຈົ່ງນ້ອຍຫຼາຍ ພຽງໂຕນີ້ເລີຍເນາະ ພຽງໂຕນີ້ເລີຍ ພຽງໂຕນີ້ ຈະເຮັດໃຫ້ສິ້ນຫຼຸດເນາະ ສິ້ນຫຼຸດຈາກຫົວໄດ້ທຸກຄົນ. ການຫຍິບເຫັນບໍ່ ເຮົາຕ້ອງເຕັງຂ້ອງຂີດເນາະ ນີ້ຂ້ອງຂີດ ນີ້ຂ້ອງຂີດ ຂ້ອງໂຄ້ງຫົວຂອງເຮົານະ ນີ້ເຕັງຂ້ອງຂີດແບບຊີ້ ນີ້. ເຮົາກໍມາຕັດອອກຄືມື້ກີ້ນີ້ເນາະ. ຫຼັງຈາກນັ້ນຂັ້ນຕອນຕໍ່ໄປເຮົາຈະເອົາຫົວແຂງໃສ່ ກໍຄືຈະໃສ່ເທິງຂ້ອງຫຍິບ ນີ້ໃສ່ເທິງຂ້ອງຫຍິບປະມານຂີດໜຶ່ງ ເຫັນບໍ່ເນາະ. ເຮົາກໍຈະເອົາຕາມນັ້ນ ໂດຍການທີ່ເວສິ້ນອອກໄປນອກ ນີ້ເຫັນບໍ່ ແມ່ໜູຖິ້ມສິ້ນອອກໄປນອກ ອອກໄປທາງພຸ້ນແຫຼະ ບໍ່ແມ່ນທາງເຮົານັ່ງຢູ່ນີ້ແຫຼະ ແລ້ວກໍເອົາຫົວແຂງແປະ. ຂັ້ນຕອນນີ້ສຳຄັນເດີທຸກຄົນເດີ ອັນຫົວບິດຫົວເບວບໍ່ ຫຼືວ່າຫົວອາຫົວເງິ່ງ ຫົວບໍ່ລຽບງາມທາງໃນເນາະ ມັນຈະສຳຄັນຄືການວາງໃນນີ້ແຫຼະ. ເຮົາຕ້ອງໃຫ້ມັນລຽບງາມກັບຜືນສິ້ນ ເຫັນບໍ່ ໃຫ້ມັນລຽບງາມກັບຜືນສິ້ນແຖວນີ້ເນາະ ຊ່ວງນີ້ ແລ້ວເຮົາກໍແປະຫົວແຂງໃສ່ນີ້ ໃຫ້ມັນກາຍຂ້ອງຫຍິບເນາະ. ອັນນີ້ແມ່ໜູຂີດໃຫ້ເບິ່ງ ກາຍຂ້ອງຫຍິບຂຶ້ນໄປປະມານຂີດໜຶ່ງ. ຫຼັງຈາກນັ້ນເຮົາກໍພັບລົງມາແບບຊີ້ ພັບລົງມາຊື່ໆ ແບບນີ້ ແລ້ວເຮົາກໍເອົາເຂົ້າຈັກ ແລ້ວກໍແປະ ແລ້ວເຮົາກໍແປະອັນຫົວແຂງເນາະ ເທິງດ້າຍມາຫຍິບຂອງເຮົານະ ຂຶ້ນໄປປະມານຂີດໜຶ່ງຄືເກົ່າເນາະ. ແລ້ວເຮົາຈະເຕັງເທິງໆ ແບບຊີ້ໄປຈົນສຸດ. ໂຕນີ້ເນາະ ໂຕນີ້ບ່ອນເສັ້ນຮ່ອມກາງກົ້ນນີ້ ຖ້າວ່າເຮົາໂຄ້ງລົງຫຼາຍ ເຮົາກໍຕັດອອກແດ່ເດີຈັກໜ້ອຍ ເພາະວ່າບໍ່ໃຫ້ມັນຂຶ້ນສູງ ແລ້ວກໍໜີບຈັກໜ້ອຍເນາະ. ບໍ່ໃຫ້ມັນເຄັ່ງເດ້ ໃຫ້ມັນຫຼຽມ. ມືເຮົາກໍຈະເຕັງລົງແບບນີ້ກ່ອນເນາະ ເພື່ອເຮົາຈະເຫັນຂອງດາຍເດ້. ຖ້າວ່າເຮົາເຕັງລົງ ມັນຈະເຫັນຂອງດາຍ. ຫຼັງຈາກນັ້ນເຮົາຈະພັບຫົວສິ້ນມາໃສ່ຫົວແຂງ ເຮົາຈະເອົາຫົວແຂງເປັນແບບເດ້ ໃຫ້ມັນພຽງໆກັນເລີຍ ໃຫ້ມັນພຽງຫົວແຂງເລີຍ. ຫຼັງຈາກນັ້ນເຮົາກໍຕັດອອກ ໃຫ້ມັນເຖິງບ່ອນເຮົາເຫຼື້ອມກັນຈັກໜ້ອຍນີ້ ແຕ່ວ່າບໍ່ໃຫ້ມັນເຫຼື້ອມກັນກັບຕົວນີ້ ແລ້ວເຮົາກໍຫຍິບມາເລີຍ. ຫຍິບເຫຼື້ອມກັນຈັກໜ້ອຍ ເຮົາກໍເອົາອອກໄດ້. ອັນນີ້ຫຼັງຈາກເຮົາຫຍິບສຸດແລ້ວເນາະ ຂັ້ນຕອນຕໍ່ໄປກໍຫຍິບທາງເທິງຄືເມື່ອກີ້ນີ້ ແລ້ວບາດນີ້ໃຫ້ມາເງີ້ງຂຶ້ນ ແລ້ວກໍເອົາເຂັມໝຸດຂັດໄວ້. ບາດນີ້ນະ ຕົວນີ້ຈະເປັນງ່າຍທີ່ສຸດເລີຍທຸກຄົນ ເພາະວ່າເມື່ອກ່ອນຖ້າໄປຈົກໄປຫຍັງມັນຈະຍາກ ແຕ່ວ່າເຮົາເອົາເຂັມໝຸດຂັດໄວ້ແລ້ວໄປເຕັງນຳຫຼັງ ບອກເລີຍວ່າຄົນທີ່ບໍ່ເປັນກໍຍັງເປັນໄດ້ເນາະ ງ່າຍປານແກ້ກ້ວຍທຸກຄົນ ງ່າຍແຮງ. ນີ້ເຮົາຈະເງີ້ງຂຶ້ນແບບນີ້ ແລ້ວກໍເອົາຕົວນີ້ລົງມາ ດຶງອອກຈັກໜ້ອຍເນາະ. ຖ້າວ່າເຮົາລົງມາຊື້ແບບຊີ້ເນາະ ລົງມາຊື້ແບບຊີ້ ໃຫ້ດຶງອອກຈັກໜ້ອຍທຸກຄົນ ເພາະວ່າທາງໃນເນາະ ເຮົາຈະໃຊ້ຫົວສິ້ນຫຼາຍກວ່າທາງນອກນີ້ ແລ້ວເຮົາກໍຈະຂັດໄວ້. ການຂັດກໍຄືເອົາເຂັມໝຸດ ຫົວເຂັມໝຸດອອກທາງນອກພຸ້ນໃດ໋ ນີ້ ແບບຊີ້ເນາະ ເພາະເວລາເຮົາແປໃສ່ມັນຈະດຶງງ່າຍ. ນີ້ເຮົາພັບເຂົ້າໄປແບບຊີ້ ສູດນີ້ງ່າຍແຮງເດີທຸກຄົນເດີ ຜູ້ໃດທີ່ບໍ່ເປັນ ຜູ້ໃດທີ່ບໍ່ຖະໜັດເນາະ ຫຼືວ່າຄົນທີ່ມືໃໝ່ ບໍ່ເຄີຍຫຍິບມາກ່ອນ ບໍ່ເຄີຍເຂົ້າຫົວສິ້ນມາກ່ອນຫັ້ນນະ ເຂົ້າສູດນີ້ຈະລຽບງາມເນາະ ຈະບໍ່ສໍ້ສະໝອງ ຈະບໍ່ປວດຫົວ ຈະງ່າຍທີ່ສຸດເລີຍທຸກຄົນ. ແມ່ໜູແນະນຳໃຫ້ໃຊ້ສູດນີ້ເລີຍເນາະ ຖ້າວ່າເຈົ້າເຂົ້າຫົວສິ້ນແລ້ວມັນບໍ່ງາມ ມັນບິດມັນບ້ຽວຢູ່ ເຫັນບໍ່? ເຮົາໃສ່ນະ ເຮົາຍັງບໍ່ທັນໄດ້ຂັດໄດ້ຫຍິບນະ ມັນກໍຍັງງາມແລ້ວນະ ນີ້ເຫັນບໍ່? ສູດນີ້ເນາະ ເອົາເຂັມໝຸດຂັດໃສ່ກ່ອນແບບນີ້ນະ ແຮງແບບງ່າຍແຮງທຸກຄົນ ງ່າຍແຮງ ບໍ່ປວດຫົວ ບໍ່ສໍ້ສະໝອງອີກເນາະ. ນີ້ ເອົາໄປຈົນສຸດເລີຍເດີ. ມືໃໝ່ເນາະ ຜູ້ໃດບໍ່ເປັນກໍຂັດໃຫ້ທົ່ວ ແລ້ວກໍເອົາເຂົ້າຈັກຫຍິບ ບາດນີ້ນີ້ ຄືແບບຊີ້ ແລ້ວກໍໄປປາຍຄໍ ຈະມີຄຳແນະນຳໃຫ້ຈົນສຸດເນາະ. ນີ້ຫົວເຂັມໝຸດ ເຫັນບໍ່? ເວມາທາງເຮົາ ມັນຈັ່ງດຶງງ່າຍ ແບບຊີ້ທຸກຄົນ ຫຍິບໄປໃຫ້ສຸດເລີຍເນາະ. ມືກະເຕັງໄວ້ແບບຊີ້ແຫຼະ ນີ້ ດຶງອອກຈັກໜ້ອຍເນາະ. ນີ້ກະນິ້ວມືກະເຕັງໄວ້ແບບຊີ້ ແມ່ໜູຈະເຕັງຂ້ອງທາງເທິງເນາະ. ເຕັງຂ້ອງທາງເທິງໄປຈົນສຸດ ຫຍິບເລີ່ມກັນຈັກໜ້ອຍ ແລ້ວກະເອົາອອກ. ຂ້າງໃນມັນກໍຈະງາມ ເຫັນບໍ່? ລຽບງາມແບບຊີ້ ເຫັນບໍ່? ນີ້ວິທີເຂົ້າຫົວແບບງ່າຍໆເນາະ. ແລ້ວບາດນີ້ວິທີໃສ່ຄໍ ວິທີໝາຍຄໍເນາະ ມີຄົນຖາມເຂົ້າມາວ່າເຮັດແບບໃດ? ເຮົາກໍຈະຈັບເກັດໃຫຍ່ເດີທຸກຄົນເດີ. ຖ້າວ່າລູກຄ້ານຸ່ງຂວາໄປຊ້າຍ ຈັບເກັດໃຫຍ່ຂ້າງເບື້ອງຊ້າຍເນາະ ເກັດໃຫຍ່ຂ້າງເບື້ອງຊ້າຍນີ້ ເຫັນບໍ່? ຫຍັບຂຶ້ນຈັກໜ້ອຍເນາະ ນີ້ ແລ້ວເຮົາກໍດຶງອອກມາແບບຊີ້ ດຶງອອກມາແລ້ວເຮົາກໍປາຍມາໃສ່ກັນແບບຊີ້ເນາະ. ນີ້ ເກັດໃຫຍ່ຂ້າງຊ້າຍກັບຂ້າງຂວາ ປາຍມາໃສ່ກັນແບບຊີ້ ແລ້ວກະມາແທກເນາະ. ວິທີແທກ ເຮົາກໍຈະແທກໃສ່ຈັກນີ້ແຫຼະ ມັນມີອັນນີ້ເດ້ ນີ້ແອວລູກຄ້າ 26 ເຫັນບໍ່? ກໍພໍດີເລີຍເນາະ ພໍດີເລີຍ 26 ກໍຈະຕົກ 13 ແລ້ວເຮົາກໍໝາຍບ່ອນເຮົາຈະໃສ່ຄໍແບບຊີ້ເນາະ ຈືດ ແລ້ວເຮົາກໍໄປຫຍິບໂຕນີ້ ຫຍິບໂຕນີ້ໄວ້ ລັດໄວ້ ກໍຖືວ່າລຽບຮ້ອຍເນາະທຸກຄົນ. ວິທີໃສ່ຫົວສິ້ນ ເຂົ້າຫົວສິ້ນງ່າຍໆ ຫຍິບກໍຫຍິບແລ້ວແຕ່ຈະຫຍິບເນາະ ບາງຄົນກໍຫຍິບລຳໄປລຳມາກໍແລ້ວ ບາງຄົນກໍເຮັດຄືຜູກຄໍໃຫຍ່ເລີຍກໍໄດ້ທຸກຄົນ ແລ້ວແຕ່ເນາະ. ອັນນີ້ກໍຖືວ່າລຽບຮ້ອຍ ມີແຕ່ໄປໃສ່ຄໍ ບາດນີ້ກະເນາະ ໃສ່ຄໍແລ້ວກໍລີດ ກໍຖືວ່າໂອເຄເນາະ. ການເຂົ້າຫົວສິ້ນກໍງ່າຍແຮງເນາະ ງ່າຍແຮງ ບາດນີ້ນະ ບໍ່ແມ່ນເລື່ອງຍາກອີກຕໍ່ໄປທຸກຄົນ. ວິທີເຂົ້າຫົວເຫັນບໍ່? ນີ້ ອັນນີ້ 8 ເຊັນເນາະ ກໍຍັງຈະຍາວແດ່ຈັກໜ້ອຍ ແຕ່ບໍ່ເປັນຫຍັງ ພໍດີເດີທຸກຄົນເດີ. ນີ້ ແມ່ໜູຈະເຕັງທາງເທິງແບບຊີ້ ນີ້ເຫັນບໍ່? ລຽບງາມແຮງ ເອົາໄປນຳໃຊ້ກັນໄດ້ເນາະ. ຂາດບໍ່ໄດ້ກໍຄືປຶ້ມເຫຼັ້ມນີ້ເດີ ເປຍແຮງທຸກຄົນ ງ່າຍທຸກໄຊ.